ມີພວກໜ້າໂງ່ຫຼາຍຄົນເນາະ ມາຄອມເມັນຂ້ອຍວ່າ ເຮືອນອ້າຍເສື້ອຟ້າເປັນຈັ່ງຊັ້ນນີ້ແມ່ນຂາຍດິນແລ້ວໄປບວດຊະ ເພິ່ນວ່າ. ເຮືອນບໍ່ຈຳເປັນຕ້ອງເຮັດໃຫຍ່ເນາະ ໃຫ້ມີຫ້ອງນອນ ຫ້ອງກິນເຂົ້າ ກໍຫ້ອງພັກຜ່ອນແຫຼະ ຫ້ອງກິນເຂົ້າ ເຮືອນຄົວ ຫ້ອງນ້ຳພໍ ພື້ນທີ່ຮັກສາປູກເປັນສວນສີຂຽວເນາະ ປູກຕົ້ນໄມ້ ປູກຜັກ ປູກພືດເນາະ ເພື່ອເປັນອາຫານຂອງເຮົາເນາະ ລ້ຽງປູ ລ້ຽງປາ ລ້ຽງສັດເນາະ ບໍ່ໃຫ້ໄດ້ອອກຕະຫຼາດ ຜັກເສັ້ນໜຶ່ງກໍໄປອອກຕະຫຼາດ ຄວາມໂງ່ ຄວາມຈ້າ ໂອ້ ຫັ້ນນະ. ຂ້ອຍເປັນຜູ້ສຶກສາເຮືອນຍຸກໃໝ່ເນາະ ເຊັ່ນວ່າບ້ານນອກດາວ ແລ້ວກະແຄບຊູນອະວະກາດ ຫຼືວ່າສະເປສແຄບຊູນເນາະ ຂ້ອຍຮູ້ດີບັນຫາຂອງມັນ ເຈົ້າຊິຕັດຄ່າໃຊ້ຈ່າຍຈັ່ງໃດ? ເຮືອນແທ້ໆບໍ່ຈຳເປັນຕ້ອງໃຫຍ່ຫຼາຍນະ ພວກມັນໜ້າໃຫຍ່ເຮົາບໍ່ຕ້ອງຄົບ ຄັນເຮົາມີເງິນເຕັມຖົງ ເຮົາພາເຂົາໄປລ້ຽງຢູ່ນອກພຸ້ນ ແມ່ນຕົວະ ລ້ຽງຢູ່ຮ້ານອາຫານພຸ້ນ ກໍເປັນການສະໜັບສະໜູນເສດຖະກິດ ລະບົບນິເວດການເສດຖະກິດ. ເຮືອນອ້າຍເສື້ອຟ້າບໍ່ມີຄ່າໄຟຟ້າ ບໍ່ມີຄ່າອະນາໄມ ຫ້ອງນອນກໍເອົາຜ້າປັດ 2 ບາດລຽບຮ້ອຍ ຫ້ອງກິນເຂົ້າ ຫຼື ເຮືອນຄົວກໍເອົາສາຍນ້ຳກອກມາສີດໃສ່ອະນາໄມລຽບຮ້ອຍນະ ຫ້ອງນ້ຳກໍ 200,000 ກີບ ວາງໄວ້ກາງເດີ່ນຫຍ້າ ຊິເອົາຫຍັງຫຼາຍ?